ພີ່ນ້ອງ ຮອນແລນສຸກຄາຕົ້ນ ພີ່ນ້ອງເອີຍ. ເປັນຕາແຊບບໍ່? ງາມໆ ຕົ້ນເພິ່ນກໍບໍ່ສູງປານໃດນີ້ ຢູ່ຂ້າງເຮືອນຂອງຂ້າພະເຈົ້ານີ້ ງາມໆ ຈ້າ. ຂ້າພະເຈົ້າຊິເດັດໃຫ້ເບິ່ງ. ຮອນແລນ ຮອນແລນຈ້າ. ໂອ້ຍ ງາມພີ່ນ້ອງ ເປັນຕາແຊບຕາລ່ຳຢູ່ພີ່ນ້ອງເອີຍ. ນີ້ ຮອນແລນ ຮອນແລນຂ້າງເຮືອນ. ນີ້ ຕົ້ນເພິ່ນນະ ນີ້ ຕົ້ນເພິ່ນນະ ແລ້ວກໍສວນອ້ອຍ ງາມໆ ອ້ອຍຂອງຂ້າພະເຈົ້ານະພີ່ນ້ອງ. ຜົວຕັດຫຍ້າ ເມຍກໍສາງອ້ອຍ. ໂອ້ຍ ເຫັນແລ້ວກະແພງພີ່ນ້ອງ ເຫັນແລ້ວກະແພງ. ເບິ່ງແມ ລຳຂຽວຍາວໆ ງາມແຮງພີ່ນ້ອງ. ມັດໆໆໆໄວ້ ເປັນແລວເຂົ້າໄປໃນພຸ້ນລະພີ່ນ້ອງ. ຄວາມງາມບໍ່ຖາມເລີຍ. ໃສ່ແມ່ນຫຍັງຈັ່ງງາມດູພີ່ນ້ອງ? ໃສ່ຝຸ່ນຂີ້ໄກ່ຈ້າ. ຝຸ່ນຂີ້ໄກ່ ໃສ່ຝຸ່ນຂີ້ໄກ່ນີ້ຖືວ່າອັນໃດກໍງາມເບິດພີ່ນ້ອງເອີຍ. ແຖວນີ້ຍັງສ່ຳນີ້ເດ້ພີ່ນ້ອງ ຢູ່ແຖວໜ້າບ້ານພຸ້ນກໍແຮງງາມ. ອ້ອຍພີ່ນ້ອງ ອ້ອຍພັນສຸລິນ 50. ເບິ່ງລຳລະແລ້ວພີ່ນ້ອງ ລຳໃຫຍ່ ລຳໃຫຍ່ລຳໜາ ນີ້ ລຳໃຫຍ່ ລຳສູງ ລຳຍາວພີ່ນ້ອງ ສູງຍາວ ສູງຍາວເຂົ້າດີພີ່ນ້ອງເອີຍ. ຂຽວ ໂອ້ຍ ພັນສຸລິນ 50 ງາມແຮງພີ່ນ້ອງ ງາມ. ພຸ້ນ ພຸ້ນ ອ້າຍນັ້ນຂີ້ດື້ຫຼາຍ ພຸ້ນ ພຸ້ນ ບຸ້ມບາມ ບຸ້ມບາມເຂົ້າມາໃນພຸ້ນ. ເລາະແຕ່ລະມື້ນະ ສູງນີ້ວ່າພີ່ນ້ອງ ໜຶ່ງ ສອງ ໝ່ອງ 3-4 ແມັດພຸ້ນເດ້ພີ່ນ້ອງ ຄວາມສູງຂອງເພິ່ນເດ້. ທັກທາຍສະບາຍດີ ໃຜສົນມົກສົນໃຈເລື່ອງອ້ອຍພັນສຸລິນ 50 ສວຍສົດງົດງາມ ຂຽວໆ ຍາວໆ ລຳໃຫຍ່ ລຳໃຫຍ່ ປ່ອງ ປ່ອງກວ້າງ ປ່ອງສູງເນາະ. ຂໍ້ສູງຫັ້ນນະພີ່ນ້ອງ ຂໍ້ສູງ ຂໍ້ຍາວຫັ້ນນະ. ຈະບໍ່ແມ່ນຂໍ້ສັ້ນໆ ສັ້ນໆ ສັ້ນໆ ລະເປັນຕາເປັນຫຍັງຊີ້ ບໍ່ ຂໍ້ຍາວພີ່ນ້ອງ. ຢູ່ໃນພຸ້ນແຮງເພີເຟັກພີ່ນ້ອງ ເພີເຟັກ ງາມ. ປະມານເດືອນ ໂອ້ຍ ເດືອນ 1 ເດືອນ 2 ນີ້ກໍໄດ້ຕັດລະພີ່ນ້ອງ ເດືອນ 1 ເດືອນ 2 ພີ່ນ້ອງ ນີ້ ຕັດຍາມໃດໄດ້ຍາມນັ້ນວ່າຊັ້ນຊະ. ໃຫ້ວ່າຫຼາຍເດ້ເນາະ ຂ້າພະເຈົ້າປູກຫຼາຍ. ໃຜສົນໃຈທັກທາຍມາເດີເນາະ. ຖ້າແນວພັນກໍຈະເປັນປະມານເດືອນ 1 ເດືອນແລ້ງຫັ້ນນະພີ່ນ້ອງ ແລ້ງແລ້ວໄດ້ແນວພັນໂລດພີ່ນ້ອງເອີຍ. ເອົາ ທັກທາຍສະບາຍດີ.